ມື້ນີ້ພາມາອັບເດດໜ້າທີ່ໃສ່ເຄື່ອງຢອດເຂົ້າເນາະພີ່ນ້ອງເນາະ, ຄືທາງເລືອກໃໝ່ຂອງຄົນລາວຫຼາຍໆຄົນເນາະ. ບາງຄົນບອກວ່າ ອູ້ຍ ຄັກອີ່ຫຼີເນາະ, ປະຢັດເວລາ ປະຢັດເງິນ ປະຢັດຫຼາຍໆຢ່າງ ເພິ່ນວ່າເນາະ. ມື້ນີ້ມາອັບເດດເບິ່ງວ່າເຂົ້າມັນຂຶ້ນໄດ້ສ່ຳໃດແລ້ວເນາະພີ່ນ້ອງເນາະ. ຖືວ່າໄລຍະການປູກມານີ້ກໍປະມານອາທິດໜຶ່ງເນາະພີ່ນ້ອງເນາະ. ຕອນນີ້ເຂົ້າອອກປະມານສອງຂໍ້ມື ສາມຂໍ້ມືເນາະພີ່ນ້ອງເນາະ, ໄລຍະອາທິດໜຶ່ງເນາະ. ຫຼາຍໆຄົນເພິ່ນກໍບອກໃຫ້ອັບເດດໃຫ້ເບິ່ງເນາະ, ບ່າວກ້ອງກໍມາແວະອັບເດດໃຫ້ເບິ່ງເນາະ. ມື້ນີ້ພໍ່ເຖົ້າລາວບໍ່ໄດ້ອອກມາດອກເນາະ, ແຕ່ວ່າບ່າວກ້ອງກໍຂໍອະນຸຍາດມາຖ່າຍກ່ອນເນາະພີ່ນ້ອງເນາະ. ຄືອັນມັນອອກນີ້ກໍອອກບໍ່ທັນເຕັມທີ່ເດີພີ່ນ້ອງເນາະ, ບາງຕົ້ນກຳລັງອອກກໍມີເນາະ. ຄືນີ້ໆ ພີ່ນ້ອງ, ແຕ່ບາງຄົນກໍກັງວົນ, ບາງຄົນວ່າເນາະ ການຢອດເຂົ້ານີ້ຄືເພີ່ມພາລະໃຫ້ໃນຊ່ວງກາງເນາະ, ຄືໄລຍະເຂົ້າກຳລັງຊິງາມ ແຕ່ວ່າຫຍ້າຂຶ້ນຕາມເຂົ້າບັດຕານີ້ ບາງຄົນເພິ່ນວ່າເນາະ. ອັນນີ້ກໍຕ້ອງ ກໍຊິມີການດູແລອີກຢ່າງໜຶ່ງແຫຼະພີ່ນ້ອງເນາະ. ບາງຄົນເຂົາເຈົ້າເຮັດເຂົ້າ ເຂົາເຈົ້າກໍໜ້າຊິສຶກສາມາເນາະພີ່ນ້ອງເນາະ. ອັນນີ້ກໍ ໂອ້ຍ ຮອຍຄວາຍຢຽບຂອງລາວຕົວະພີ່ນ້ອງນີ້. ເຂົ້າຖືວ່າມັນກໍອອກບໍ່ທັນເບິດເນາະພີ່ນ້ອງເນາະ. ບາງບ່ອນເຂົາເຈົ້າອາດຊິບໍ່ໄດ້ແຊ່ເຂົ້າບໍ່ ຫຼືຈັ່ງໃດເນາະ, ມັນເລີຍບໍ່ອອກຄັກນີ້ພີ່ນ້ອງເອີຍ. ນີ້ໆໆ ມັນເປັນຫຍັງພີ່ນ້ອງ ເຂົາເຈົ້າເລີຍພາກັນໃຊ້ຫຼາຍແຮງຢູ່ໃນໝູ່ບ້ານນີ້? ເພາະວ່າ ໜຶ່ງ ປະຢັດເວລາ, ສອງ ປະຢັດເງິນ, ສາມ ປະຢັດຫຼາຍໆຢ່າງ, ປະຢັດນ້ຳມົງນ້ຳມັນຕ່າງໆນານາ, ປະຢັດພະລັງຄົນເນາະ. ນີ້ເຂົາເລີຍພາກັນເຮັດກັນ, ມັນງ່າຍ ແລ້ວອັນປະລິມານທີ່ໄດ້ມັນກໍບໍ່ໄດ້ຕ່າງກັບການດຳປານໃດເນາະພີ່ນ້ອງເນາະ. ແລ້ວກໍການດູແລ ປ່ອຍປະໄວ້ແນວນີ້ເລີຍ, ປະໃຫ້ມັນຂຶ້ນໄປເລີຍເນາະ. ເຂົາເຈົ້າກໍເຮັດໄປແນວນີ້ພີ່ນ້ອງເອີຍ, ນີ້ເຫັນບໍ່? ມັນກຳລັງອອກຫັ້ນແຫຼະພີ່ນ້ອງເອີຍ. ໄລຍະອາທິດໜຶ່ງນີ້ ເດ້ ໂຕອັນໃດຝັງເລິກມັນກໍບໍ່ທັນຜຸດຂຶ້ນມາເນາະ. ຖືວ່ານານີ້ 8 ໄຮ່ພີ່ນ້ອງເອີຍ, 8 ໄຮ່ທີ່ບ່າວກ້ອງພາກັນມາຄາດມາໄຖໃຫ້ລາວເນາະ. ເຫັນບໍ່ພີ່ນ້ອງ ມັນກຳລັງຂຶ້ນ. ຖ້າເບິ່ງຕອນມັນຂຶ້ນອີ່ຫຼີເນາະພີ່ນ້ອງເນາະ. ອັນນີ້ຄືໄລຍະອາທິດໜຶ່ງເນາະ, ບ່າວກ້ອງມາອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນສາກ່ອນເນາະ. ຖືວ່ານາລາວປີນີ້ ມັນກໍຄືບໍ່ຄ່ອຍມີຫຍ້ານະພີ່ນ້ອງ, ຫຍ້າບໍ່ຄ່ອຍຫຼາຍນະ, ບໍ່ຄ່ອຍກັງວົນປານໃດເລື່ອງຫຍ້າເລື່ອງຍຸງເນາະພີ່ນ້ອງເນາະ. ແຕ່ບາງບ່ອນເຂົາເຈົ້າກໍກັງວົນເລື່ອງຫຍ້າເລື່ອງຍຸງ, ແຕ່ວ່າອັນນີ້ໜ້າຊິບໍ່ກັງວົນປານໃດ. ຫຼືວ່າມັນບໍ່ທັນຂຶ້ນບໍ່ ໄລຍະອາທິດໜຶ່ງ ຫຼືວ່າເຂົາໄຖກົບແຕ່ດົນແລ້ວພີ່ນ້ອງ. ຕອນບ່າວກ້ອງມາຄາດຫຍ້າກໍບໍ່ຄ່ອຍມີ, ເອົາເວົ້າຕາມຄວາມຈິງນີ້ເນາະ, ບໍ່ຕ້ອງກັງວົນເລື່ອງນີ້ເລີຍເນາະ. ຫຍ້າບໍ່ຄ່ອຍມີປານໃດ, ຖ້າວ່າຢ້ານຫຍ້າກໍສີດຢາຂ້າຫຍ້າເລີຍຕອນແລກເນາະ, ກົບໄວ້ກ່ອນຈັກທິດສອງທິດເນາະ, ຈັ່ງພາກັນມາອັນຄາດມາປູກເນາະພີ່ນ້ອງເນາະ. ແຕ່ວ່າບ່ອນອອກກໍອອກອີ່ຫຼີເນາະ. ທາງນັ້ນກໍປູກຫຼາຍພີ່ນ້ອງເອີຍ, ປີນີ້ຄືວ່າໃນໝູ່ບ້ານນີ້ພາກັນປູກຫຼາຍແຮງ, ປູກເຂົ້າແບບຢອດນີ້ເນາະ, ຢອດເຂົ້າເນາະ, ເປັນທາງເລືອກໃໝ່ຂອງຄົນລາວຫຼາຍໆຄົນເດ້. ບໍ່ແມ່ນຫຍັງ, ເຂົາເຈົ້າວ່າມັນປະຢັດເວລາ ປະຢັດເງິນ. ບາງຄົນນາຫຼາຍບັດມີສອງເທົ່າໜຶ່ງ ບໍ່ມີລູກເຕົ້າພາເຮັດພາທຳ, ເຂົາເຈົ້າກໍຢອດເອົາງ່າຍໆ, ຈ້າງເອົາເລີຍງ່າຍໆເນາະ, ຈ້າງໃຫ້ເຂົາໄຖ ຈ້າງໃຫ້ເຂົາອັນຢອດໃຫ້ເນາະ, ໃຫ້ເຂົາເຮັດໃຫ້ສູ່ຢ່າງສູ່ແນວ, ແລ້ວກໍປ່ອຍປະນັ້ນນີ້ພຸ້ນແຫຼະ, ໄລຍະຕອນມັນຜູກ ມັນເກີດ ມັນຍາວພຸ້ນ, ເຂົາເຈົ້າຈັ່ງວ່າມາຕັດ, ເຂົາເຈົ້າວ່າເນາະ, ມາຕັດປາຍມັນອອກ. ຫຼືວ່າໄລຍະການອອກມັນນີ້ກະ ເຖິງວ່າບໍ່ທັນຮ້ອຍປານໃດເນາະພີ່ນ້ອງເນາະ, ມັນໜ້າຊິແດດຮັດ ມັນເລີຍບໍ່ທັນຮ້ອຍປານໃດເນາະ, ຊ່ວງນະ ຝົນບໍ່ທັນຕົກຮຳເພິ່ນເນາະ. ແຕ່ວ່າຊິເປັນໝາກເປັນໜ່ວຍສ່ຳໃດນີ້ ມັນຊິອອກໝາກອອກຮວງສ່ຳໃດ ຖ້າເບິ່ງໄລຍະພຸ້ນແຫຼະພີ່ນ້ອງເດີ. ບ່າວກ້ອງຊິອັບເດດເປັນຕອນເປັນຕອນ ຊ່ວງມັນໃຫຍ່ໃຫ້ພີ່ນ້ອງໄດ້ເບິ່ງ, ເພາະວ່ານານີ້ກໍບໍ່ຄ່ອຍໄກກັບນາບ່າວກ້ອງປານໃດເນາະ, ຢູ່ຄົນລະພາກຫ້ວຍນີ້ແຫຼະນີ້ ໄປທາງນີ້ເນາະ. ຖືວ່າຫຼາຍໆຄົນເນາະ ເຂົາເຈົ້າກໍຍັງພາກັນເຮັດນາແບບແຕ່ກີ້ຢູ່ເນາະພີ່ນ້ອງເນາະ, ເຂົາພາກັນດຳແບບຍັງຕາມພໍ່ແມ່ພາເຮັດພາຫາພາທຳ ແຕ່ກີ້ກໍຍັງມີຫຼາຍຢູ່ເນາະ. ບາງຄົນເພິ່ນກໍຍັງບໍ່ກ້າເຮັດ, ບາງຄົນເພິ່ນກໍທາງນີ້ເນາະພີ່ນ້ອງເນາະ. ບາງຄົນເພິ່ນກໍວ່າ ໂອ້ ດຳມັນໄດ້ຫຼາຍກວ່າຢູ່ແລ້ວ ເພິ່ນວ່າເນາະ, ແມ່ນຄວາມເພິ່ນເດ້ພີ່ນ້ອງ. ບາງຄົນກໍຢາກເນັ້ນທາງດຳພຸ້ນ, ແຕ່ວ່າທາງໄທທາງຫຍັງເຂົາເຈົ້າກໍແບບນີ້ເບິດແລ້ວແຫຼະເນາະ, ເຂົາເຈົ້າກໍພາກັນເຮັດແບບນີ້ເບິດແລ້ວແຫຼະເນາະ. ເຂົ້ານາຫວ່ານ ເຂົ້ານາອີ່ຫຍັງແຖວ ປະຖອກປະທຸມເນາະ ແຖວກຸງເທບເນາະ ຄືວ່າຄາວດຽວໄລຍະ ແລ້ວກໍກ່ຽວເລີຍເນາະ. ການດູແລເຂົາເຈົ້າ ເຂົາເຈົ້າກໍເຮັດງ່າຍໆເນາະ ເຂົາເຈົ້າກໍທົ່ງນາໃຫຍ່ໆ ກໍບໍ່ເຫັນໄດ້ດຳເນາະພີ່ນ້ອງເນາະ. ແຕ່ວ່າແຫຼະ ບໍ່ເປັນຫຍັງເນາະພີ່ນ້ອງ ບ້ານເຮົາກໍຄ່ອຍພັດທະນາໄປ ເລີ່ມເອົາຂອງໃໝ່ໆເຂົ້າມາໃຊ້ລອງເບິ່ງເນາະພີ່ນ້ອງເນາະ. ນີ້ໄລຍະການອອກມັນ ແຕ່ວ່າເຂົາເຈົ້າປ່ອຍໃຫ້ງົວຄວາຍເຂົ້າເລີຍນະ. ງົວຄວາຍຢຽບເບິ່ງຕິພີ່ນ້ອງ ຮອຍຄວາຍ. ເຂົາເຈົ້າວ່າໄລຍະຊ່ວງນີ້ມັນບໍ່ເປັນຫຍັງດອກ ໃຫ້ມັນກິນໄປໂລດ ເຂົາເຈົ້າວ່າ ມັນປົ່ງໃໝ່ແຮງງາມ ບັດວ່າຊັ້ນນະ. ອັນນີ້ກໍແລ້ວແຕ່ເຂົາເຈົ້າອີກເນາະພີ່ນ້ອງເນາະ ບ້ານບ່າວກ້ອງບໍ່ໄດ້ເລີຍແຫຼະ. ປ່ອຍຄວາຍເຂົ້າພີ່ນ້ອງເອີຍ ເຂົາເຈົ້ານະ ແຕ່ວ່າມັນກຳລັງອອກຫຼາຍຢູ່ດອກພີ່ນ້ອງເອີຍເນາະ ອອກຫຼາຍຢູ່ດອກ ແຕ່ວ່າໄຮ່ນີ້ຄືບໍ່ຄ່ອຍອອກເລີຍ. ແຕ່ວ່າພຸ້ນແຫຼະ ມັນກໍເປັນຖັນເປັນແຖວດີເດ້ແຫຼະພີ່ນ້ອງ ມັນກໍເປັນຖັນເປັນແຖວດີເດ້ແຫຼະ ການປູກເຂົ້າເຂົາເຈົ້າກໍໄດ້. ມັນກໍຄັກອີກຢ່າງໜຶ່ງຢູ່ດອກເນາະ ມັນປະຢັດເວລາ ມັນປະຢັດພະລັງຄົນເນາະ ປະຢັດຕົ້ນທຶນໃຫ້ໃນການທີ່ເຮົາຊິເຮັດນາພຸ້ນ ປະຢັດເວລາ ເອົາເວລາໄປເຮັດຫຼາຍໆຢ່າງພຸ້ນແຫຼະເນາະ. ບາງຄົນເພິ່ນກໍວ່າຈັ່ງຊັ້ນ. ຊ່ວງນີ້ຕອນເຊົ້າໄດ້ບ່າວກ້ອງມານີ້ ໝອກຍັງຫຼາຍຢູ່. ນີ້ແຫຼະພີ່ນ້ອງເອີຍ ໄລຍະທິດໜຶ່ງເນາະ ການອອກເຂົ້າ ເຂົ້າມັນອອກປະມານນີ້ແຫຼະເນາະ 2 ຄືບ 3 ຄືບ ເອີຍ 3 ຂໍ້ມື 3 ຂໍ້ມືພໍດີແຫຼະພີ່ນ້ອງເອີຍເນາະ. ແຕ່ວ່າຖ້າເບິ່ງຝົນມັນເນາະ ວ່າຝົນມັນຊິໄດ້ສ່ຳໃດ ວ່າເຂົ້າມັນຊິອອກໄດ້ສ່ຳໃດ ມັນຊິງາມສ່ຳໃດເນາະພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ບ້ານເຂົາເຈົ້ານີ້ບໍ່ຄ່ອຍໃສ່ປຸ໋ຍເດ້ເນາະ ເຂົາເຈົ້າບໍ່ພາກັນໃສ່ປຸ໋ຍພີ່ນ້ອງ. ບາງຄົນວ່ານີ້ເຮັດນາແບບນີ້ ໂອ້ຍ ມາເອົາເຂົ້າມາກ້າເຮົາບໍ່ ເພິ່ນວ່າເນາະ. ຈັກແມ່ນຄວາມບໍ່ແມ່ນຄວາມ ພີ່ນ້ອງກໍພິຈາລະນາເອົາ. ຄືວ່າເຫັນທາງໄທເຂົາເຈົ້າເຮັດ ກໍຄືບໍ່ແມ່ນເຂົ້າມາກ້າຫັ້ນນາເນາະ. ທາງລາວເຮົາເພິ່ນ ບາງຄົນເພິ່ນກໍຍັງເຂົ້າບໍ່ຮອດ ເພິ່ນກໍຍັງເວົ້າໃນມຸມມອງແບບນີ້ຢູ່ເນາະ ພີ່ນ້ອງເນາະ. ເຂົ້າມາກ້າ ເພິ່ນວ່າ ຫຼາຍໆຄົນເພິ່ນວ່າ ບໍ່ໄດ້ເຮັດໄດ້ແບບນີ້ ບາງຄົນແບບວ່າເນາະ. ແຕ່ວ່ານາທາງນີ້ເຂົາເຈົ້າໄດ້ເຂົ້າດີພີ່ນ້ອງເອີຍ ດິນງາມທາງນີ້ນະ. ອັນນີ້ເຂົາເຈົ້າບໍ່ໄດ້ໃສ່ປຸ໋ຍເດ້ພີ່ນ້ອງເອີຍ ນີ້ ທາງນີ້ເຂົາເຈົ້າບໍ່ຫຼິ້ນປຸ໋ຍກັນເນາະ ບໍ່ຫຼິ້ນປຸ໋ຍ. ແຕ່ວ່າບາງຄອງມັນກໍບໍ່ທັນອອກຫັ້ນລະພີ່ນ້ອງ ບາງທີເຂົ້າມິດລີບບໍ່ຈັກ ລາວບໍ່ໄດ້ເລືອກອອກເນາະ ລາວບໍ່ໄດ້ຂັດຄືແບບເຮົາຫວ່ານກ້ານະພີ່ນ້ອງ. ແຊ່ນ້ຳໄລ່ເຂົ້າມິດລີບອອກກ່ອນເນາະ. ເຂົາເຈົ້າບໍ່ໄດ້ໄລ່ອອກແນວນັ້ນບໍ່ ແຕ່ບາງຄອງມັນກໍບໍ່ອອກ ເຫັນບໍ່? ບາງຄອງມັນກໍບໍ່ອອກເນາະ ແຕ່ວ່າບາງຄອງມັນອອກ ມັນງາມຄັກເດ້ນີ້ເນາະ. ນີ້ແຫຼະພີ່ນ້ອງ ທາງເລືອກໃໝ່ຂອງຄົນລາວເນາະ ເພາະວ່າບາງຄົນບໍ່ມີເວລາເນາະ ເພາະວ່າກະໃຊ້ເວລາໃນການຢອດເຂົ້ານີ້ເລັກໆນ້ອຍໆໄປ ແລ້ວກໍໄປຫາທາງອື່ນ ຫາເງິນທາງອື່ນ. ບາງຄົນນະ ມີເວລາເຮັດນາໜ້ອຍເນາະ ແລ້ວກໍຢາກໄປຫາເງິນຫາຄຳເອົາຫັ້ນນະ. ກໍນີ້ແຫຼະທາງເລືອກທີ່ດີເນາະ ກໍຄືຢອດເອົາໂລດ ຫວ່ານເອົາໂລດເນາະ. ເພາະວ່າບ້ານບ່າວກ້ອງກໍຫວ່ານເອົາເນາະ ຫວ່ານເອົາຄືກັນເນາະ. ວ່າຫຼາຍໆຄົນນີ້ກໍຢາກໃຫ້ມັນງ່າຍໆ ຢາກມີເວລາໄປຫາເງິນມາກກວ່າເນາະພີ່ນ້ອງເນາະ. ເພາະວ່າມັນກໍຊິມີນາທົ່ງທາງພຸ້ນ ເຂົາເຈົ້າຢູ່ຄົນດຽວ ເຂົາເຈົ້າກໍບໍ່ຢາກດຳນາຫຼາຍອີກ. ແຖວນີ້ມີແຕ່ຄົນມີນາຫຼາຍໆນະພີ່ນ້ອງເນາະ ລະດັບອັນ 100 ສອບຂຶ້ນນະພີ່ນ້ອງ 100 ກະສອບຂຶ້ນເນາະ 100 ກະສອບຂຶ້ນ ນາຄົນແຕ່ລະຄົນນະ ແຕ່ລະຄອບຄົວ. ເພາະວ່າບ້ານນີ້ກະ ບ້ານບ່າວກ້ອງຢູ່ນີ້ກະຄືຊາວບ້ານມີເທົ່າໃດເນາະ 100 ກວ່າຫຼັງຄາເນາະພີ່ນ້ອງເນາະ 100 ກວ່າຫຼັງຄາເຮືອນເນາະ. ໝາກຫອຍ ຫອຍເນົ່າ. ນີ້ແຫຼະພີ່ນ້ອງ ໄດ້ອັບເດດໃຫ້ພີ່ນ້ອງເບິ່ງເນາະ. ນີ້ແຫຼະ ໄລຍະການເກີດເນາະພີ່ນ້ອງເນາະ ຄື 7 ມື້ເນາະ 7 ວັນ ຫຼື ອາທິດໜຶ່ງເນາະ ຕັ້ງແຕ່ມື້ທີ່ບ່າວກ້ອງມາຖ່າຍກໍໄດ້ເນາະ. ຖືວ່າເຂົ້າກຳລັງອອກ 7 ມື້ ເຂົ້າກຳລັງອອກ ຄືທາງເລືອກໃໝ່ຂອງຄົນລາວພີ່ນ້ອງເອີຍ. ໂອ້ ບາງຄົນຢາກໃຊ້ເວລາໄປຫາເງິນຫາຄຳເນາະ ກໍ ເຮັດແບບນີ້ແຫຼະພີ່ນ້ອງ ເຮັດນາແບບນີ້ແຫຼະ ເຮັດງ່າຍໆ ເພິ່ນວ່າ ຢອດເອົາໂລດ ຫວ່ານເອົາໂລດເນາະ. ມັນກໍອອກເປັນຖານເປັນແຖວດີຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນບໍ່ທັນອອກເບິດນີ້ ຄິດວ່າມັນບໍ່ທັນອອກເບິດ. ຖ້າມັນອອກເບິດນີ້ຈະຄັກກວ່ານີ້ຢູ່ ຄິດວ່ານະ ເພາະວ່າມີຫຼາຍຄົນແຮງປີນີ້ຢອດເນາະ. ບາງຄົນແບບບໍ່ມີເວລານະ ບໍ່ມີເວລາມາເຮັດນາ ຢາກເຮັດແບບນີ້ປະໄວ້ໂລດເນາະ. ເພາະວ່າຮົ້ວເຂົາເຈົ້າກໍເຮັດຊ່ອຍກັນພີ່ນ້ອງ ບາງບ່ອນເຮັດຮົ້ວຊ່ອຍກັນເດ້ເນາະ. ແຕ່ວ່າໄຮ່ທາງຜູ້ອອກດີ ໄຮ່ໃຫຍ່ລາວ ລາວຢອດຕອນແລກອອກດີຄັກເນາະ. ດຽວໄປເບິ່ງນຳກັນ ຄືວ່າຜູ້ນີ້ຄືທາງເລືອກທາງດີເລີຍແຫຼະ ຜູ້ໃດບໍ່ມີເວລາຊິມາເຮັດນາເນາະພີ່ນ້ອງເນາະ ບໍ່ມີເວລາມາເຮັດນາ ກໍນີ້ແຫຼະທາງເລືອກ ຢອດເອົາ ຫວ່ານເອົາໂລດເນາະ. ຈ້າງກໍເບິດບໍ່ຫຼາຍດອກ ເພາະວ່າເຮົາກໍເບິ່ງຫຍ້າມັນກໍບໍ່ມີນະ ບໍ່ຄ່ອຍໄດ້ດູແລຂະໜາດນັ້ນນະພີ່ນ້ອງເນາະ. ເຂົ້າກຳລັງອອກ ເຫັນບໍ່ ໂຕນີ້ ນີ້ໆ ເຫັນບໍ່ພີ່ນ້ອງ ໂຕນີ້ນະອອກຄັກນີ້ ໄລຍະການອອກມັນນີ້ຄັກອີ່ຫຼີ ພຽງກັນດີຢູ່ ແຕ່ເຂົາເຈົ້າປ່ອຍຄວາຍ ປ່ອຍຄວາຍຢຽບ ມັນກໍມົນແຍະແລ້ວ. ເຫັນບໍ່ພີ່ນ້ອງ ມັນອອກດີຢູ່ ນີ້ແຫຼະ ປີແລກເນາະພີ່ນ້ອງເນາະ ເຮົາກໍລອງຜິດລອງຖືກໄປ ເອົາຂອງໃໝ່ເຂົ້າມາໃຊ້ ມັນກໍບໍ່ໄດ້ເສຍຫາຍປານໃດດອກເນາະ. ຄ່ອຍເຮັດໄປພີ່ນ້ອງ ຕາເວັນຂຶ້ນແລ້ວພຸ້ນ ຕາເວັນກໍຢູ່ຫັ້ນເນາະ ຕອນນີ້ ມື້ນັ້ນລາວກໍເຮັດຄົນດຽວລາວເນາະ ມັນກໍເລີຍບໍ່ຄ່ອຍລະອຽດປານໃດ. ລາວກໍໜ້າຊິເມື່ອຍ ເຮັດນາຄົນດຽວພໍ່ເຖົ້ານະ ລູກເມຍກໍບໍ່ໄດ້ມາເບິ່ງນຳລາວເນາະ ລາວເຮັດຄົນດຽວລາວເລີຍ. ກໍມີແຕ່ພວກບ່າວກ້ອງແຫຼະມື້ນະ ມາຍົກມາຍໍໃສ່ລາວເນາະ ເອົາເຄື່ອງຢອດເຄື່ອງຫຍັງລົງກໍບໍ່ແມ່ນເບົາໆ ພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງ ຝາກຕິດຕາມ ກົດຄອມເມັນ ໃຫ້ຄວາມຄິດເຫັນບ່າວກ້ອງນຳເດີພີ່ນ້ອງເດີ. ດຽວມື້ນີ້ເຮົາຊິໄປເຮັດງານຄືເກົ່າເນາະພີ່ນ້ອງເນາະ. ມື້ນີ້ຮັບງານ ຮັບເໝົາສີດຢາເຂົ້າບໍ່ທັນແລ້ວຢູ່ເນາະ. ຖືວ່າມື້ນີ້ແດດອອກ ກໍຂໍໃຫ້ມັນແດດອອກເບິດມື້ເນາະ ເພາະວ່າສີດຢາຂ້າຫຍ້າໃຫ້ເຂົາ. ເອົ້າ ພີ່ນ້ອງ ໂອເຄພີ່ນ້ອງ ຂອບຄຸນຫຼາຍໆ ພີ່ນ້ອງ FC ທັງຝັ່ງໄທຝັ່ງລາວເນາະ ທີ່ກົດຕິດຕາມບ່າວກ້ອງ ໃຫ້ກຳລັງໃຈບ່າວກ້ອງຕະຫຼອດມາເນາະ.